ຂະຫຍັນຜິດບ່ອນ 10 ປີກໍບໍ່ລວຍ. ການຂະຫຍັນເຮັດວຽກເປັນສິ່ງທີ່ຫຼາຍຄົນເຊື່ອວ່າເປັນປັດໄຈສຳຄັນໃນການສ້າງຄວາມສຳເລັດ ແລະ ຄວາມມັ່ງຄັ່ງລ່ຳລວຍ. ແຕ່ປະໂຫຍກທີ່ວ່າ ຂະຫຍັນຜິດບ່ອນ 10 ປີກໍບໍ່ລວຍ ພັດເຕືອນໃຫ້ເຮົາຮູ້ໄດ້ວ່າ ການເຮັດວຽກໜັກພຽງຢ່າງດຽວອາດບໍ່ພຽງພໍ ຖ້າເຮົາເລືອກເສັ້ນທາງທີ່ບໍ່ຖືກຕ້ອງ ຫຼື ເຮັດສິ່ງທີ່ບໍ່ສອດຄ່ອງກັບເປົ້າໝາຍທີ່ແທ້ຈິງ. ການຂະຫຍັນຜິດບ່ອນໝາຍເຖິງການທຸ່ມເທທັງແຮງກາຍແຮງໃຈໃຫ້ກັບສິ່ງທີ່ບໍ່ເກີດປະໂຫຍດ ຫຼື ຜົນລັບທີ່ດີໃນໄລຍະຍາວ. ບາງຄົນເຮັດວຽກໜັກໃນໜ້າທີ່ ຫຼື ທຸລະກິດທີ່ບໍ່ມີອະນາຄົດ ຫຼື ບໍ່ສາມາດສ້າງຄວາມລ່ຳລວຍໄດ້ຕາມຄວາມຄາດຫວັງ. ສິ່ງນີ້ເຮັດໃຫ້ການຂະຫຍັນກາຍເປັນການເສຍເວລາໄປໂດຍບໍ່ມີປະໂຫຍດ ບໍ່ວ່າຈະພະຍາຍາມພຽງໃດກໍຕາມ. ການເລືອກເຮັດວຽກທີ່ເໝາະສົມກັບຕົນເອງ ແລະ ການມີວິໄສທັດທີ່ຊັດເຈນຈຶ່ງມີຄວາມສຳຄັນຫຼາຍ. ການຮູ້ວ່າເປົ້າໝາຍໃນຊີວິດຄືສິ່ງໃດ ແລະ ເສັ້ນທາງໃດທີ່ຈະນຳພາໄປສູ່ຄວາມສຳເລັດເປັນສິ່ງທີ່ຄວນພິຈາລະນາຢ່າງດີ. ບາງຄັ້ງການປ່ຽນແປງເສັ້ນທາງ ຫຼື ປັບທິດທາງໃໝ່ອາດເປັນທາງອອກທີ່ຈະນຳໄປສູ່ຄວາມລ່ຳລວຍ ແລະ ຄວາມສຳເລັດທີ່ແທ້ຈິງໄດ້. ນອກຈາກນີ້, ການຂະຫຍັນທີ່ຖືກຕ້ອງບໍ່ພຽງແຕ່ເຮັດວຽກໜັກເທົ່ານັ້ນ, ແຕ່ຍັງໝາຍເຖິງການເຮັດວຽກຢ່າງຊານສະຫຼາດ. ການມີຄວາມຮູ້ຄວາມສາມາດ ແລະ ການວາງແຜນທີ່ດີຈະຊ່ວຍໃຫ້ການຂະຫຍັນນັ້ນເກີດຜົນລັບທີ່ຄຸ້ມຄ່າ. ດັ່ງນັ້ນ, ຖ້າເຮົາເລືອກເຮັດສິ່ງທີ່ສອດຄ່ອງກັບຄວາມສາມາດ ແລະ ເປົ້າໝາຍ, ການຂະຫຍັນຈະນຳໄປສູ່ຄວາມສຳເລັດໃນທີ່ສຸດ. ການຂະຫຍັນນັ້ນສຳຄັນ, ແຕ່ການຂະຫຍັນທີ່ຖືກຕ້ອງສຳຄັນຍິ່ງກວ່າ. ການເລືອກເສັ້ນທາງທີ່ແມ່ນຈະເຮັດໃຫ້ຄວາມພະຍາຍາມຂອງເຮົາມີຄ່າ ແລະ ບໍ່ວ່າຄວາມສຳເລັດຈະມາຊ້າ ຫຼື ໄວ, ແຕ່ເສັ້ນທາງທີ່ຖືກຕ້ອງຈະພາເຮົາໄປເຖິງຈຸດໝາຍໃນທີ່ສຸດ. ຂະຫຍັນຜິດບ່ອນ 10 ປີກໍບໍ່ລວຍ. ປະໂຫຍກນີ້ເປັນປະໂຫຍກຍອດຮິດທີ່ມີການເວົ້າຢູ່ຕະຫຼອດເວລາໃນຊ່ວງໄວເຮັດວຽກ. ສ່ວນໂຕຂ້ອຍເອງກໍເຊື່ອວ່າຫຼາຍຄົນທີ່ໄດ້ຍິນມາບໍ່ຫຼາຍກໍນ້ອຍ. ເປັນປະໂຫຍກທີ່ສັ້ນແຕ່ໄດ້ໃຈຄວາມ ແລະ ຈົບທີ່ຕົວຂອງມັນເອງ. ສຳລັບຄົນທີ່ຮູ້ສຶກວ່າຕົນເອງຂະຫຍັນຂັນເຄັ່ງ, ແຕ່ເລີ່ມເຫັນຄວາມເປັນຈິງທີ່ຢູ່ທາງໜ້າເມື່ອເວລາຜ່ານໄປເລື້ອຍໆ, ກໍຍັງໄປບໍ່ຮອດໃສ. ຕຳແໜ່ງໜ້າທີ່ການງານກໍບໍ່ເລື່ອນ, ທຸລະກິດບໍ່ເຕີບໂຕ ແລະ ອື່ນໆ, ຈົນເລີ່ມເອົາຕົວເອງເຂົ້າໄປປຽບທຽບ, ໂດຍສະເພາະຄົນທີ່ຢູ່ອ້ອມຂ້າງ. ບາງຄົນທີ່ປະສົບຄວາມສຳເລັດຫຼາຍກວ່າ, ໄປໄດ້ໄກກວ່າ, ກ້າວໜ້າກວ່າ, ສຸດທ້າຍແລ້ວກໍເລີ່ມເປັນທຸກ. ຍິ່ງໄປກວ່ານັ້ນ, ບາງຄົນມີອາການໂລກຊຶມເສົ້າ, ສ່ວນຕົວຂ້ອຍຄິດວ່າແມ່ນຄວາມຈິງ ແລະ ເປັນກັນທຸກໆທຸລະກິດ, ເປັນກັນທຸກວົງການ, ໂດຍສະເພາະວົງການລະດັບໂລກເຊັ່ນ ບານເຕະ. ບາງຄົນທີ່ຫຼິ້ນກັບທີມມາດົນແຕ່ບໍ່ປະສົບຄວາມສຳເລັດ, ບໍ່ໄດ້ຫຼິ້ນເປັນຕົວຈິງ. ເພາະສະນັ້ນແລ້ວ ເລື່ອງຂອງການຢູ່ຜິດທີ່ຜິດເວລາ ກໍເປັນເລື່ອງທຳມະຊາດຂອງໂລກຫຼາຍ. ບໍ່ມີວົງການໃດທີ່ຂະຫຍັນພຽງຢ່າງດຽວແລ້ວຈະລວຍສະເໝີໄປ. ສິ່ງສຳຄັນຫຼາຍກວ່ານັ້ນຄື ເມື່ອເຮົາຮູ້ໂຕແລ້ວວ່າເຮົາກຳລັງຂະຫຍັນຜິດບ່ອນ, ເຮັດວຽກມາ 10 ປີຍັງບໍ່ລວຍ ຫຼື ກ້າວໜ້າ, ແລ້ວເຮົາຈະເຮັດແນວໃດກັບມັນ? ເຮົາຈະເລືອກທີ່ຈະຍອມຮັບ ຫຼື ປ່ຽນແປງຕົວເອງ? ສິ່ງນີ້ຄືເລື່ອງຂອງເຮົາເທົ່ານັ້ນທີ່ເປັນຜູ້ຕັດສິນໃຈ. ແລ້ວເຮົາຄວນເຮັດແນວໃດກັບສະຖານະການແບບນີ້? ກ່ອນອື່ນໝົດ ເຮົາຄວນປະເມີນຕົນເອງໃຫ້ແນ່ໃຈວ່າເຮົາເຮັດວຽກຢ່າງຂະຫຍັນຂັນເຄັ່ງແທ້ຫຼືບໍ່. ຫ້າມຍ້ອງຕົນເອງເດັດຂາດ. ທີ່ສຳຄັນຄືຕ້ອງວັດຜົນໄດ້ເຊັ່ນ ເຮົາເຮັດວຽກຕົງຕາມເວລາທຸກມື້, ສົ່ງວຽກໄວ, ວຽກມີຄວາມລະອຽດ, ມີການກວດຄືນຫຼາຍຮອບຫຼາຍເທື່ອ, ວຽກມີຄຸນນະພາບທີ່ດີ, ເຮັດວຽກຕາມທີ່ຫົວໜ້າສັ່ງ ຫຼື ສອນທຸກໆຢ່າງ, ຍອດຂາຍດີເຫຼົ່ານີ້ເປັນຕົ້ນ, ແຕ່ເຮົາກໍຍັງໄດ້ເງິນເດືອນເທົ່າເດີມຕະຫຼອດ. ຫຼື ການເລື່ອນຕຳແໜ່ງໃນໜ້າທີ່ການງານທີ່ເຮັດມາຫຼາຍປີກໍບໍ່ມີທີທ່າຈະເລື່ອນຂຶ້ນ, ເອີ້ນໄດ້ວ່າບໍ່ມີໂອກາດໃນການພັດທະນານັ້ນເອງ. ໃນເລື່ອງຂອງການຂະຫຍັນຜິດບ່ອນ ສ່ວນໃຫຍ່ຈະສອດຄ່ອງກັບຕຳແໜ່ງວຽກງານ ຫຼື ຖານເງິນເດືອນທີ່ຕໍ່ໃຫ້ເຮົາເຮັດວຽກໄດ້ດີ, ສາມາດວັດຜົນໄດ້ທຸກຂັ້ນຕອນ. ເມື່ອທຽບກັບເພື່ອນຮ່ວມງານ ຫຼື ຫົວໜ້າຂອງເຮົາທີ່ເຮັດວຽກບໍ່ເປັນ, ບໍ່ມີຄວາມເປັນຜູ້ນຳ, ເຮົາຈະຮູ້ສຶກວ່າໂອກາດຂອງຄວາມກ້າວໜ້າໃນຊີວິດເຮົາຖືກບັ່ນທອນ ນຳຄົນທີ່ບໍ່ເຫັນຄວາມສຳຄັນຂອງເຮົານັ້ນເອງ ຫຼື ແມ້ແຕ່ເລື່ອງທີ່ບໍ່ມີເຫດຜົນ ແລະ ວັດບໍ່ໄດ້ເຊັ່ນ ບໍ່ມັກໃນໂຕເຮົາ, ບໍ່ມັກຄວາມສາມາດເຮົາ ກໍອາດເປັນສິ່ງທີ່ເຮັດໃຫ້ເຮົາຂະຫຍັນຜິດບ່ອນໄດ້ເຊັ່ນດຽວກັນ, ແຕ່ຄວນເບິ່ງຕົນເອງກ່ອນວ່າເຮົານິໄສບໍ່ດີ ຫຼື ຄິດໄປເອງຫຼືບໍ່. ໃນບາງເທື່ອເຮົາອາດເຮັດວຽກໄດ້ດີແລ້ວ, ໄດ້ເລື່ອນຕຳແໜ່ງ, ມີອຳນາດຫຼາຍຂຶ້ນ, ແຕ່ປາກົດວ່າຄວາມສາມາດໃນການດຳເນີນທຸລະກິດຂອງບໍລິສັດທີ່ເຮົາຢູ່ ຢູ່ໃນຊ່ວງຂາລົງ, ເຊັ່ນເທຣນຂອງທຸລະກິດທີ່ປ່ຽນໄປ, ສິນຄ້າ ຫຼື ບໍລິການຢູ່ໃນຊ່ວງໝົດກະແສ, ເກີດບັນຫາພາຍໃນບໍລິສັດ, ການເມືອງ, ສະພາບດິນຟ້າອາກາດເຫຼົ່ານີ້ເປັນຕົ້ນ, ຜົນກໍແມ່ນສິນຄ້າ ແລະ ບໍລິການຂາຍຍາກຂຶ້ນ, ຕໍ່ໃຫ້ເຮົາເປັນຄົນທີ່ເກັ່ງ ແລະ ມີປະສົບການຫຼາຍເທົ່າໃດ, ເຮົາກໍບໍ່ສາມາດຝືນກະແສກັບຄວາມເປັນຈິງໄດ້. ການເຮັດວຽກສວນກະແສກັບສະພາບເສດຖະກິດໂດຍບໍ່ມີປັດໄຈຊ່ວຍເຫຼືອຈະເຮັດໃຫ້ເຮົາຂາຍ ຫຼື ເຮັດທຸລະກິດໄດ້ຍາກຂຶ້ນ. ລູກຄ້າບໍ່ຕອບສະໜອງ, ຕໍ່ໃຫ້ເລັ່ງເຂົ້າຫາລູກຄ້າເປັນສິບເປັນຮ້ອຍເທື່ອກໍຂາຍບໍ່ດີເທົ່າເຈົ້າຕະຫຼາດທີ່ເຮັດທຸລະກິດໃນກະແສ ຫຼື ສ້າງກະແສໃໝ່ໆທີ່ເປັນນະວັດຕະກຳເຂົ້າມາຕອບສະໜອງຕະຫຼາດໄດ້ນັ້ນເອງ. ຈົນບາງເທື່ອເຮົາອາດຈະງົງໄປເລີຍວ່າ ເພື່ອນຮ່ວມງານບາງຄົນທີ່ບໍ່ມີຄວາມສາມາດໃນສະໄໝເຮັດວຽກກັບເຮົາ, ແຕ່ພໍພວກເຂົາໄດ້ຍ້າຍໄປບໍລິສັດໃໝ່, ໄປຂາຍສິນຄ້າເທັກໂນໂລຊີນຳຕະຫຼາດ, ຍອດຂາຍ, ໜ້າທີ່ການງານຂອງເຂົາຈຶ່ງກ້າວໜ້າແບບກ້າວກະໂດດ, ທັງໆທີ່ເຮົາເຮັດວຽກໄດ້ເກັ່ງ ແລະ ດີກວ່າ, ແຕ່ເຮົາກ້າວໜ້າບໍ່ເທົ່າກັບພວກເຂົາ ເພາະເຮົາເຮັດວຽກຜິດບ່ອນນັ້ນເອງ. ຂະຫຍັນແຕ່ສວນກະແສບາງເທື່ອກໍບໍ່ມີປະໂຫຍດ ແລະ ບໍ່ກ້າວໜ້າຢູ່ດີ. ຖ້າເຮົາເຮັດວຽກປະຈຳ, ຢ່າງທີ່ເວົ້າມາກ່ອນໜ້ານີ້ວ່າ ສ່ວນທີ່ສຳຄັນຂອງເລື່ອງນີ້ມີສອງສ່ວນຄື ຕຳແໜ່ງໜ້າທີ່ການງານ ແລະ ທີມງານກັບທຸລະກິດຂອງບໍລິສັດເຮົາ. ເຮົາຈະຕ້ອງວິເຄາະເລື່ອງນີ້ໃຫ້ລະອຽດດັ່ງນີ້. ໜຶ່ງ, ໜ້າທີ່ການງານ. ຄວນຮູ້ຕົວວ່າຕຳແໜ່ງທີ່ເຮັດຢູ່ມີຄວາມກ້າວໜ້າໃນອົງກອນຫຼາຍເທົ່າໃດ. ຂ້ອຍຈະຂໍເວົ້າແຕ່ຕຳແໜ່ງພະນັກງານຂາຍ, ເຊິ່ງອາຊີບນີ້ມີໂອກາດທີ່ເຮັດໃຫ້ເຮົາພິກໂລກ ແລະ ກາຍເປັນຄົນຂະຫຍັນຖືກບ່ອນໄດ້ຈາກຍອດຂາຍ. ເຮັດວຽກໃຫ້ມີຍອດຂາຍທີ່ໂດດເດັ່ນ, ຈົ່ງປະກາດກັບຕົນເອງວ່າ ເຮົາຈະເປັນພະນັກງານຂາຍອັນດັບໜຶ່ງໃນບໍລິສັດ ແລະ ເອົາຜົນປະໂຫຍດໄປໃຫ້ຫົວໜ້າໃຫ້ໄດ້. ຖ້າຫົວໜ້າເຮົາບໍ່ມັກເຮົາ, ກໍຈົ່ງເອົາຜົນງານນີ້ໄປໃຫ້ຮອດເຈົ້າຂອງບໍລິສັດ ຫຼື ຜູ້ບໍລິຫານໃຫ້ໄດ້. ເພາະຢ່າງໜ້ອຍກໍເປັນຫົນທາງສຸດທ້າຍທີ່ເຮົາຈະໄດ້ໜ້າ ແລະ ໄດ້ໂອກາດໃນການເລື່ອນຕຳແໜ່ງຖືກບ່ອນຖືກເວລາ. ນີ້ກໍແມ່ນຫົນທາງດຽວທີ່ເຮົາຈະບິນຂຶ້ນສູງແບບຂາວສະອາດ. ສອງ, ບໍລິສັດ ຫຼື ທຸລະກິດ. ຄວນຮູ້ວ່າເທຣນ ຫຼື ກະແສທາງທຸລະກິດ ທັງໄລຍະສັ້ນ ແລະ ໄລຍະຍາວນັ້ນຍັງມີສຸຂະພາບທີ່ດີຫຼືບໍ່. ເຮົາບໍ່ແມ່ນພະນັກງານຂາຍທີ່ບໍ່ມີຄວາມສາມາດ, ແຕ່ເຮົາຄືນັກທຸລະກິດ. ຄົນທີ່ເຮົາເຮັດທຸລະກິດນຳຄືບໍລິສັດຕົ້ນສັງກັດຂອງເຮົາ. ຈົ່ງເບິ່ງໃຫ້ອອກວ່າອົງກອນທີ່ເຮົາເຮັດຍັງໄປຕໍ່ໄດ້ດີ ຫຼືວ່າຢູ່ໃນສະພາວະທີ່ບໍ່ດີ. ສັງເກດວິໄສທັດ ຫຼື ຄວາມຕັ້ງໃຈຂອງຜູ້ບໍລິຫານເຈົ້າຂອງກິດຈະການ. ຖ້າເຮົາສຳຜັດໄດ້ວ່າມີສິ່ງທີ່ຜິດປົກກະຕິ, ຈົ່ງເບິ່ງຫາບໍລິສັດໃໝ່ທີ່ມີເທຣນ ຫຼື ຢູ່ໃນແນວທາງທີ່ດີ ເພື່ອເປັນສະພານໃຫ້ເຮົາປະສົບຄວາມສຳເລັດໄດ້. ບໍ່ຜິດທີ່ເຮົາຈະສະຫຼະເຮືອເພື່ອເອົາຕົວລອດ. ຂະໜາດນັກເຕະບານລະດັບໂລກຍັງຍອມຍ້າຍທີມໄປຢູ່ບ່ອນທີ່ດີກວ່າໄດ້ເລີຍ. ເຮົາເປັນແຕ່ຄົນທຳມະດາ, ບໍ່ຜິດທີ່ເຮົາຈະເຮັດແບບນັ້ນເລີຍເພື່ອອະນາຄົດທີ່ດີກວ່ານັ້ນເອງ. ຈົ່ງກ້າທີ່ຈະຊອກຫາຄວາມທ້າທາຍ. ນັກທຸລະກິດທີ່ແທ້ຈິງຈະຮູ້ດີວ່າຊີວິດມີຄວາມສ່ຽງຢູ່ສະເໝີ. ການຢຸດນິ່ງ ຫຼື ເລີ່ມບໍ່ປ່ຽນແປງສິ່ງໃໝ່ໆ ມັກເຮັດໃຫ້ຊີວິດບໍ່ມີທາງເລືອກ. ແຕ່ຖ້າອາຍຸຍັງນ້ອຍ, ການອອກໄປສ່ຽງບໍ່ໄດ້ເຮັດໃຫ້ເຮົາຕາຍ, ຜິດພາດໄດ້ກໍແກ້ໄຂໃໝ່ໄດ້ຢູ່ສະເໝີ. ເຄີຍນັ່ງຖາມຕົນເອງກັນບໍ່ວ່າ ເປັນຫຍັງຄົນເຮັດວຽກຢ່າງໜັກແຕ່ບໍ່ເຄີຍລ່ຳລວຍຈັກເທື່ອ, ແຕ່ຊີວິດກໍຍັງຢູ່ບ່ອນເກົ່າ, ຮູ້ສຶກບໍ່ກ້າວໜ້າໄປໃສ? ທັງໝົດນີ້ມາຈາກທັດສະນະຄະຕິ ແລະ ມຸມມອງ. ຖ້າເຮົາຕ້ອງການພິກຊີວິດເພື່ອກ້າວສູ່ຄວາມມັ່ງຄັ່ງລ່ຳລວຍ, ແນະນຳວ່າເຮົາຈະຕ້ອງຖິ້ມຫົກຄວາມຄິດນີ້. ຖິ້ມຄວາມຄິດທີໜຶ່ງ. ຄົນລວຍ ລວຍຍ້ອນເຮັດວຽກໜັກແທ້ຫວາ? ຄົນລ່ຳລວຍ ລວຍເພາະວ່າພວກເຂົາເຮັດວຽກໜັກກໍແມ່ນສ່ວນໜຶ່ງ. ແຕ່ທີ່ແນະນຳໃຫ້ຖິ້ມຄວາມຄິດນີ້ ເພາະການເຮັດວຽກຢ່າງໜັກບໍ່ແມ່ນປັດໄຈຫຼັກຂອງການປະສົບຄວາມສຳເລັດ, ເຊິ່ງເຮົາຕ້ອງເຮັດວຽກຢ່າງສະຫຼາດ. ແລະ ຖ້າຮູ້ສຶກວ່າພົບທາງຕັນໃນໜ້າທີ່ການງານບໍ່ເຕີບໃຫຍ່ຂຶ້ນ, ອາດຈະຕ້ອງມານັ່ງທົບທວນເບິ່ງແລ້ວວ່າບັນຫາມາຈາກໂຕເຮົາເອງ ຫຼື ບັນຫາມາຈາກເສັ້ນທາງທີ່ເຮົາເລືອກມັນມາໄດ້ແຕ່ເທົ່ານີ້. ເພາະສະນັ້ນ ເຮົາຕ້ອງເລືອກໃຫ້ຖືກບ່ອນ, ຕົ້ນໄມ້ຈະເຕີບໂຕກໍຕ້ອງຢູ່ໃນດິນທີ່ຖືກບ່ອນເຊັ່ນດຽວກັນ. ຖິ້ມຄວາມຄິດທີສອງ. ເກັບທ້ອນເງິນໄວ້ຫຼາຍໆ ດຽວກໍຈະລວຍເອງ. ແມ່ນຢູ່ວ່າການເກັບທ້ອນເງິນເຮັດໃຫ້ເຮົາລວຍຂຶ້ນ, ແຕ່ຫຼາຍຄົນອາດຕັ້ງໜ້າຕັ້ງຕາເກັບທ້ອນເງິນຢ່າງດຽວຈົນບໍ່ໄດ້ສົນໃຈວິທີທີ່ເຮັດໃຫ້ເງິນເພີ່ມມູນຄ່າໃນຕົວມັນເອງ ຫຼື ມີລາຍໄດ້ເພີ່ມຈາກທາງອື່ນໆ. ຄົນທີ່ລວຍຫຼາຍໆຄົນມັກເບິ່ງຫາວິທີເພີ່ມມູນຄ່າເງິນ ບໍ່ວ່າຈະເປັນການລົງທຶນຕໍ່ຍອດ ຫຼື ເຮັດທຸລະກິດຕ່າງໆ. ບໍ່ເຊື່ອລອງສັງເກດ ຫຼື ຖາມເບິ່ງ. ທີມຄວາມຄິດທີສາມ ເງິນເດືອນຫຼາຍ ຖານະການໃຊ້ຊີວິດກໍເພີ່ມເທົ່ານັ້ນ. ເຄີຍໄດ້ຍິນບໍ່ວ່າເມື່ອເງິນເດືອນເພີ່ມຂຶ້ນ ໄລຟ໌ສະໄຕກໍເພັ່ງຂຶ້ນ, ແຕ່ຖ້າເຮົາຍັງເພີ່ມການໃຊ້ຈ່າຍຕາມເງິນເດືອນຂຶ້ນໄປເລື້ອຍໆແບບນີ້ ມີເທົ່າໃດກໍໃຊ້ໝົດ. ກົງກັນຂ້າມ, ຖ້າຫາກເຮົາຮູ້ຈັກແບ່ງປັນເງິນໄປລົງທຶນຕໍ່ຍອດແບບນີ້ ອະນາຄົດໄປໄດ້ໄກແນ່ນອນ. ທີມຄວາມຄິດທີສີ່ ຄວາມເຊື່ອທີ່ວ່າ ຊາດນີ້ໄດ້ເທົ່ານີ້ກໍບຸນຫົວແລ້ວ, ເຊິ່ງເປັນການຕັ້ງຂໍ້ຈຳກັດໃນຊີວິດທີ່ສ້າງຜົນກະທົບຢ່າງຫຼາຍຕໍ່ການພັດທະນາຕົວເອງ, ໂດຍສະເພາະເລື່ອງການເງິນ. ແນວຄວາມຄິດນີ້ມັກເຮັດໃຫ້ເຮົາໝົດກຳລັງໃຈໃນການພັດທະນາຕົນເອງ, ລວມທັງສົ່ງຜົນກະທົບຕໍ່ພຶດຕິກຳໃນການຫາເງິນ ແລະ ການທ້ອນເງິນອີກ. ແທ້ຈິງແລ້ວຍັງມີອີກຫຼາຍຄົນທີ່ບໍ່ໄດ້ເກີດມາມີຖານະດີແບບເຮົາ, ແຕ່ພວກເຂົາສາມາດປ່ຽນແປງຊີວິດຂອງຕົວເອງໄດ້ດ້ວຍຄວາມພະຍາຍາມ, ການບໍ່ຢຸດພັດທະນາຕົນເອງ ແລະ ຄວາມມຸ່ງໝັ້ນທີ່ຈະກ້າວຂ້າມຂໍ້ຈຳກັດເກົ່າໆ. ຄົນເຫຼົ່ານີ້ມີຕົວຢ່າງທີ່ພິສູດໄດ້ວ່າການທີ່ເຮົາເກີດມາໃນຖານະທີ່ບໍ່ລ່ຳລວຍ ບໍ່ໄດ້ໝາຍຄວາມວ່າເຮົາຈະບໍ່ສາມາດປະສົບຄວາມສຳເລັດໄດ້. ໜຶ່ງໃນສິ່ງທີ່ເຮັດໃຫ້ຄົນຈຳນວນຫຼາຍຕິດກັບຄວາມຄິດນີ້ຄືການຂາດເປົ້າໝາຍທີ່ຊັດເຈນ ແລະ ຄວາມຮູ້ໃນການຈັດການເງິນ. ການບໍ່ມີວິໄນການທ້ອນເງິນເປັນປັດໄຈທີ່ເຮັດໃຫ້ເຮົາບໍ່ສາມາດສ້າງຄວາມໝັ້ນຄົງໃນຊີວິດໄດ້ ແລະ ການເຊື່ອວ່າຊາດນີ້ໄດ້ເທົ່ານີ້ກໍເປັນບຸນແລ້ວ ເຮັດໃຫ້ເຮົາພໍໃຈກັບສິ່ງທີ່ມີຢູ່ໂດຍບໍ່ໄດ້ພະຍາຍາມຫາຫົນທາງເພີ່ມຄຸນຄ່າໃຫ້ກັບຕົວເອງ. ການປ່ຽນແປງຄວາມຄິດເປັນສິ່ງທີ່ສຳຄັນ. ເລີ່ມຈາກການຕັ້ງເປົ້າໝາຍນ້ອຍໆ ແລະ ຄ່ອຍໆຂະຫຍາຍເປັນເປົ້າໝາຍໃຫຍ່. ເລີ່ມຕົ້ນດ້ວຍການມີວິໄນໃນການທ້ອນເງິນ, ບໍ່ວ່າຈະເປັນເງິນຈຳນວນຫຼາຍ ຫຼື ໜ້ອຍກໍຕາມ. ພຽງແຕ່ເຮົາເລີ່ມຕົ້ນທ້ອນໃນມື້ນີ້ກໍເປັນການສ້າງໂອກາດໃຫ້ຕົວເອງໃນອະນາຄົດ. ນອກຈາກນີ້ຍັງຄວນຮຽນຮູ້ເພີ່ມຕື່ມກ່ຽວກັບການລົງທຶນ ແລະ ການບໍລິຫານ ເພື່ອເພີ່ມຄວາມສາມາດໃນການສ້າງຄວາມໝັ້ນຄົງໃຫ້ກັບຕົວເອງ. ຢ່າປ່ອຍໃຫ້ຄຳເວົ້າທີ່ວ່າ ຊາດນີ້ໄດ້ເທົ່ານີ້ກໍເປັນບຸນຫົວຂອງເຮົາແລ້ວ ມາກັກຂັງເຮົາໄວ້ໃນວົງຈອນເກົ່າໆ, ເພາະທຸກຄົນມີສັກກະຍະພາບໃນການປ່ຽນແປງຊີວິດຂອງຕົວເອງ. ຂໍພຽງແຕ່ເຮົາກ້າທີ່ຈະເລີ່ມຕົ້ນໃໝ່, ປັບຄວາມຄິດ ແລະ ລົງມືເຮັດຢ່າງຈິງຈັງ ກໍສາມາດສ້າງໂອກາດໃໝ່ໆໃຫ້ກັບຕົວເອງໄດ້. ທີມຄວາມຄິດທີຫ້າ ໃຊ້ຈ່າຍກ່ອນ ແລ້ວຈຶ່ງທ້ອນຕາມຫຼັງ ເປັນກັບດັກທາງການເງິນທີ່ຄົນຈຳນວນຫຼາຍຕົກລົງໄປໂດຍບໍ່ຮູ້ຕົວ. ການໃຊ້ຈ່າຍກ່ອນແລ້ວເຫຼືອເທົ່າໃດຈຶ່ງຄ່ອຍທ້ອນເປັນແນວຄິດທີ່ບໍ່ຍືນຍາວ. ເພາະເມື່ອເຮົາມີລາຍໄດ້ເຂົ້າມາແຕ່ບໍ່ມີການວາງແຜນ ຫຼື ຈັດສັນເງິນຢ່າງເໝາະສົມ, ຜົນລັບຄືເຮົາມັກໃຊ້ເງິນຈົນໝົດໄປກັບສິ່ງທີ່ບໍ່ຈຳເປັນ ແລະ ບໍ່ມີເງິນເຫຼືອພໍສຳລັບການທ້ອນເພື່ອອະນາຄົດ. ການທ້ອນກ່ອນໃຊ້ທຸກເທື່ອເປັນແນວຄິດທີ່ສຳຄັນໃນການສ້າງຄວາມໝັ້ນຄົງທາງການເງິນ. ຫຼາຍຄົນອາດເບິ່ງວ່າເປັນເລື່ອງຍາກທີ່ຈະທ້ອນເງິນຖ້າຫາກລາຍໄດ້ບໍ່ພຽງພໍ ຫຼື ມີພາລະຄ່າໃຊ້ຈ່າຍຫຼາຍ. ແຕ່ຄວາມເປັນຈິງແລ້ວ ສິ່ງສຳຄັນບໍ່ແມ່ນຈຳນວນເງິນທີ່ເຮົາມີ, ແຕ່ຄືວິໄນ ແລະ ຄວາມຕັ້ງໃຈໃນການທ້ອນເງິນ. ເຮົາສາມາດຕັ້ງກົດກັບຕົນເອງວ່າ ທຸກເທື່ອທີ່ໄດ້ຮັບລາຍໄດ້, ບໍ່ວ່າຈະເປັນເງິນເດືອນ ຫຼື ລາຍໄດ້ເສີມ, ໃຫ້ແຍກສ່ວນໜຶ່ງສຳລັບການທ້ອນທັນທີ ໂດຍແນະນຳໃຫ້ທ້ອນຢ່າງໜ້ອຍ 5 ຫາ 10 ເປີເຊັນຂອງລາຍໄດ້. ການເຮັດເຊັ່ນນີ້ບໍ່ພຽງແຕ່ຊ່ວຍສ້າງເງິນທ້ອນ, ແຕ່ຍັງຊ່ວຍໃຫ້ເຮົາຄິດຢ່າງມີລະບຽບໃນການຈັດການເງິນຢ່າງເປັນລະບົບ. ເມື່ອເຮົາທ້ອນເງິນເປັນນິໄສ, ຈະພົບວ່າການທ້ອນເງິນບໍ່ພຽງຊ່ວຍເພີ່ມຄວາມໝັ້ນຄົງໃຫ້ກັບຊີວິດ, ແຕ່ຍັງເປັນການສ້າງໂອກາດໃຫ້ເຮົາໃນການລົງທຶນ ຫຼື ຕໍ່ຍອດເພື່ອສ້າງລາຍໄດ້ເພີ່ມຂຶ້ນ ແລະ ເມື່ອເຖິງຈຸດໜຶ່ງ, ເຮົາອາດບໍ່ຕ້ອງກັງວົນກັບບັນຫາທາງການເງິນໃນໄລຍະຍາວ, ເພາະມີເງິນສຳຮອງ ແລະ ເງິນລົງທຶນທີ່ເຮັດວຽກແທນເຮົາໄດ້. ດັ່ງນັ້ນ, ແທນທີ່ຈະຄິດວ່າໃຊ້ຈ່າຍກ່ອນແລ້ວຈຶ່ງທ້ອນຕາມຫຼັງທຸກເທື່ອ, ບໍ່ວ່າໃນຊ່ວງເລີ່ມຕົ້ນອາດເບິ່ງເປັນເລື່ອງທີ່ຍາກລຳບາກ, ແຕ່ຖ້າເຮັດຢ່າງຕໍ່ເນື່ອງ, ຈະພົບວ່າການທ້ອນເງິນເປັນສິ່ງທີ່ເຮັດໃຫ້ຊີວິດໝັ້ນຄົງຂຶ້ນໃນໄລຍະຍາວ. ທີມຄວາມຄິດທີຫົກ ເລື່ອງຂອງການລົງທຶນມັນຍາກ. ເຮົາເປັນຄົນມີຄວາມຮູ້ໜ້ອຍ, ຫຼາຍໆຄົນຄິດວ່າການລົງທຶນນັ້ນເປັນເລື່ອງຊັບຊ້ອນ ແລະ ຍາກ. ໂດຍສະເພາະຖ້າເຮົາບໍ່ມີຄວາມຮູ້ເລື່ອງການເງິນ ຫຼື ການລົງທຶນມາກ່ອນ. ຄວາມຢ້ານວ່າຈະຂາດທຶນ ຫຼື ບໍ່ຮູ້ວ່າຈະເລີ່ມຕົ້ນແນວໃດ ເຮັດໃຫ້ຫຼາຍຄົນເລືອກທີ່ຈະບໍ່ລົງທຶນ ແລະ ພາດໂອກາດໃນການສ້າງຄວາມໝັ້ນຄົງທາງການເງິນໃນໄລຍະຍາວ. ແຕ່ໃນຄວາມເປັນຈິງແລ້ວ ການລົງທຶນບໍ່ໄດ້ເປັນຕາຢ້ານ ຫຼື ຍາກຢ່າງທີ່ໃຜຫຼາຍໆຄົນຄິດ ແລະ ທີ່ສຳຄັນຄືທຸກຄົນສາມາດເລີ່ມຕົ້ນໄດ້ ບໍ່ວ່າຈະມີຄວາມຮູ້ໜ້ອຍກໍຕາມ. ການລົງທຶນທີ່ງ່າຍທີ່ສຸດສຳລັບຜູ້ເລີ່ມຕົ້ນຄືການລົງທຶນໃນຕົນເອງ, ໂດຍສະເພາະຄວາມຮູ້ຄວາມສາມາດ ແລ້ວນຳໄປຕໍ່ຍອດສ້າງຜົນກຳໄລໄດ້ຫຼາຍກວ່າທະນາຄານ. ເຊິ່ງເຮົາຈະມາເວົ້າເຖິງການລົງທຶນໃນກອງທຶນລວມ. ການລົງທຶນໃນກອງທຶນລວມຈະຊ່ວຍໃຫ້ເຮົາມີໂອກາດໃນການສ້າງຜົນຕອບແທນໄລຍະຍາວ ໂດຍບໍ່ຈຳເປັນຕ້ອງມີຄວາມຮູ້ທາງການເງິນທີ່ຊັບຊ້ອນ, ເພາະມີຜູ້ຈັດການກອງທຶນເບິ່ງແຍງດູແລໃນການລົງທຶນແທນເຮົາຢູ່. ສິ່ງສຳຄັນທີ່ສຸດຂອງການເປີດໃຈ ແລະ ເລີ່ມຕົ້ນສຶກສາຂໍ້ມູນເບື້ອງຕົ້ນກ່ຽວກັບການລົງທຶນ. ເພາະບໍ່ວ່າເຮົາອາດບໍ່ມີຄວາມຮູ້ທາງການເງິນມາກ່ອນ, ແຕ່ດ້ວຍການຮຽນຮູ້ ເຮົາສາມາດພັດທະນາຄວາມເຂົ້າໃຈ ແລະ ສ້າງຄວາມໝັ້ນໃຈໃນການລົງທຶນໄດ້ ໂດຍເລີ່ມຈາກການສຶກສາຂໍ້ມູນເບື້ອງຕົ້ນ ເຊັ່ນ ການລົງທຶນໃນກອງທຶນລວມ ຫຼື ສິນຊັບທີ່ເໝາະສົມກັບລະດັບຄວາມສ່ຽງທີ່ເຮົາຮັບໄດ້. ນອກຈາກນີ້, ການລົງທຶນບໍ່ຈຳເປັນຕ້ອງມີເງິນກ້ອນໃຫຍ່ໃນຕອນເລີ່ມຕົ້ນ. ທຸກຄົນສາມາດເລີ່ມຈາກການມີເງິນຢູ່ເລັກນ້ອຍ ແລ້ວຄ່ອຍໆສ້າງພອດການລົງທຶນໄປເລື້ອຍໆ. ການລົງທຶນເປັນເລື່ອງຂອງການເຕີບໂຕໃນໄລຍະຍາວ, ບໍ່ແມ່ນເລື່ອງທີ່ຈະເຫັນຜົນທັນທີ. ດັ່ງນັ້ນ, ຢ່າຢ້ານທີ່ຈະເລີ່ມຕົ້ນ, ພຽງແຕ່ເຮົາມີຄວາມພະຍາຍາມທີ່ຈະສຶກສາ ແລະ ກ້າທີ່ຈະລອງ. ເລື່ອງທັດສະນະຄະຕິເຫຼົ່ານີ້ສົ່ງຜົນຕໍ່ການໃຊ້ຊີວິດພໍສົມຄວນ. ຖ້າເຮົາຢາກປ່ຽນແປງຊີວິດ, ກໍຕ້ອງປ່ຽນແປງພຶດຕິກຳ. ຢາກໄດ້ຊີວິດໃໝ່ກໍຈົ່ງບໍ່ຢ້ານທີ່ຈະເຮັດສິ່ງໃໝ່ໆ. ການຂະຫຍັນເປັນສິ່ງທີ່ດີ ແລະ ສຳຄັນສຳລັບຄວາມສຳເລັດ. ແຕ່ຖ້າເຮົາຂະຫຍັນຜິດບ່ອນ ຫຼື ທຸ່ມເທແຮງງານ ແລະ ເວລາລົງໃນສິ່ງທີ່ບໍ່ກໍ່ໃຫ້ເກີດຜົນທີ່ຄຸ້ມຄ່າ, ເຮົາອາດໃຊ້ເວລາຫຼາຍປີໂດຍທີ່ຍັງບໍ່ພົບຄວາມສຳເລັດໄດ້ຕາມທີ່ເຮົາຄາດຫວັງໄວ້. ສິ່ງສຳຄັນຄືການເລືອກເສັ້ນທາງທີ່ຖືກຕ້ອງ, ບໍ່ວ່າຈະເປັນການເລືອກວຽກທີ່ມີສັກກະຍະພາບໃນການເຕີບໂຕ, ການພັດທະນາທັກສະທີ່ມີຄຸນຄ່າໃນຕະຫຼາດແຮງງານ ຫຼື ການລົງທຶນໃນຄວາມຮູ້ ແລະ ໂອກາດທີ່ຖືກທາງ. ເພາະການຂະຫຍັນຢ່າງມີເປົ້າໝາຍ ແລະ ທິດທາງທີ່ຖືກຕ້ອງຈະນຳໄປສູ່ຄວາມສຳເລັດທີ່ແທ້ຈິງໃນຊີວິດ. ເຊິ່ງທັງສອງຂອງພວກເຮົາກໍຫວັງຢ່າງຍິ່ງວ່າພວກທ່ານຈະໄດ້ສາລະດີໆ, ມີປະໂຫຍດ, ເປັນອາຫານທີ່ດີໃຫ້ແກ່ສະໝອງ, ເພື່ອຈະນຳເອົາຄວາມຮູ້ເຫຼົ່ານີ້ໄປພັດທະນາຊີວິດຂອງພວກທ່ານໃຫ້ປະສົບຄວາມສຳເລັດຍິ່ງໆຂຶ້ນ. ສຸດທ້າຍນີ້, ຖ້າພວກທ່ານຄິດເຫັນວ່າເນື້ອຫາທີ່ພວກເຮົານຳສະເໜີນີ້ມີປະໂຫຍດ, ສາລະ, ກໍຢ່າລືມກົດໄລ, ກົດແຊໃຫ້ຄົນທີ່ທ່ານຮັກ, ກົດຫົວໃຈ, ກົດຕິດຕາມໃຫ້ພວກເຮົາແດ່ເດີ້.